ະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕູມຕາມອອນທົວ. ກ່ອນອື່ນໝົດກໍຕ້ອງຂໍຂອບໃຈສຳລັບພາບ ແລະ ວິດີໂອຈາກເພຈໜັງສືພິມລາວພັດທະນາ. ມື້ນີ້ວັນທີ 20 ເດືອນເມສາ ປີ 2026 ກໍໄດ້ມີການເປີດເສັ້ນໃໝ່ ກໍຄືເສັ້ນທາງ BRT ຈາກຕະຫຼາດເຊົ້າຫາເຈົ້າຟ້າງຸ່ມ ຫຼືວ່າສວນເຈົ້າຟ້າງຸ່ມນັ້ນເອງນະທ່ານຜູ້ຊົມ. ເພາະວ່າທີ່ຜ່ານມານີ້ກໍໄດ້ມີການເປີດເສັ້ນທາງ BRT ຕັ້ງແຕ່ຕະຫຼາດເຊົ້າຫາເສັ້ນດົງໂດກເນາະ, ກໍໄດ້ມີການເປີດມາໄດ້ເປັນໄລຍະໜຶ່ງແລ້ວ, ກໍປະມານເກືອບ 2 ເດືອນແລ້ວ ທີ່ເພິ່ນໄດ້ມີການເປີດ, ແລ້ວກໍປັດຈຸບັນນີ້ແມ່ນຍັງໃຫ້ໃຊ້ຟຣີຢູ່. ເຊິ່ງສຳລັບມື້ນີ້ແມ່ນວັນທີ 20 ເດືອນເມສາ ກໍໄດ້ມີການເປີດເສັ້ນທາງໃໝ່ຈາກຕະຫຼາດເຊົ້າຫາສວນເຈົ້າຟ້າງຸ່ມ ແລະ ຫວັງວ່າໃນອະນາຄົດເພິ່ນກໍຈະມີການເພີ່ມເສັ້ນທາງ BRT ເພື່ອໃຫ້ມີຄວາມສະດວກສະບາຍ. ຫຼາຍຄົນກໍຮຽກຮ້ອງມາເນາະ, ໂດຍສະເພາະແມ່ນເສັ້ນທາງຕະຫຼາດເຊົ້າຫາອະນຸສາວະລີດົງໂດກ, ທ່າງ່ອນ ຫຼືວ່າອາດຈະເປັນຂີ່ລົດສາຍໃຕ້ ຫຼືວ່າສະຖານີລົດໄຟລາວຈີນ. ນອກຈາກນັ້ນກໍຈະແມ່ນເສັ້ນທາງ BRT ກໍຈະມີການຂະຫຍາຍເຟສທີ 2 ອາດຈະເປັນໄປຫາສະໜາມບິນວັດໄຕ. ເຮົາມາເບິ່ງວ່າຈະມີການພັດທະນາໄປໄວສ່ຳໃດ, ອີກຈັກປີເນາະ ຈະມີການຄວບຄຸມ ຫຼືວ່າທົ່ວນະຄອນຫຼວງນີ້ ກໍຫວັງວ່າເຮົາຊິໄດ້ໃຊ້ລົດ BRT ເປັນລົດສາຍທາງ ແຕ່ລະສາຍທາງຄົບທຸກສາຍທາງ ແລ້ວກໍງົດໃຊ້ລົດສ່ວນຕົວ ເປັນການປະຢັດນ້ຳມັນໄປໃນໂຕ. ເອົາເປັນວ່າເຮົາມາເບິ່ງພາບບັນຍາກາດໃນການຂີ່ລົດເມ BRT ສາຍໃໝ່ສາຍນີ້ ຈາກຕະຫຼາດເຊົ້າຫາສວນເຈົ້າຟ້າງຸ່ມນຳກັນເລີຍທ່ານຜູ້ຊົມ. ຊິລ້ຽວເສັ້ນຂຶ້ນບາດນີ້ ຫຼືລ້ຽວເສັ້ນໃດ? ໄປຊື້ ວັດສີສະເກດ. ອໍ ໄປສີສະເກດຂອງ ບໍ່ ພະແກ້ວ. ໃຫ້ລາວມາເສັ້ນນັ້ນເລີຍ. ມາແຕ່ດົງໂດກຫຼາຍ. ແຕ່ຈະມາເດີນສະຕັດ ແຕ່ຈະມາລ້ຽວຊ້າຍ ເສັ້ນດົງໂດກຄົນຫຼາຍ. ໄປຫໍຄຳຫັ້ນນະ. ຫໍຄຳນະປອງ. ແລ້ວລົງຕົວໜ້າວັດສີສະເກດນະ. ແມ່ນຊະບໍ? ແລ້ວແຕ່ເດ້ ໄປທາງໃດກໍໄປ. ເອີຍ ຫາຢູ່ຫໍຄຳ ຈົບຂ່າວ. ເວົ້າຫຼາຍໆ ວ່າຄັນບໍ່ຊັ້ນຂີ່ເລາະຄືນເມືອຄືນຊັ້ນນະ. ນ້ອງກໍມີແຕ່ຜູ້ບໍ່ຢູ່ ມີແຕ່ຜູ້ອອກໄປຫາ ໂອ້ ໂລນະ ຜູ້ບອກນຳເຈົ້າດອກມື້ນີ້ ນະໂຍບາຍ ນະໂຍບາຍຮອດວັນທີ 9 ພຸ້ນເດ້ເນາະ. ຂອບໃຈເດີ. ເພິ່ນໃຫ້ຂີ່ຟຣີຮອດວັນທີ 9 ພຶດສະພາເນາະ. ເດືອນ 5 5 ອໍ ເພິ່ນຊິເຮັດລະບົບໃດບໍ່ແລະ ເອົາລວດບໍ່? ເອົາລວດລະດີເນາະ 7000 ບໍ່ ຮອດດົງໂດກ ຫຼືວ່າ 5000. ຄັນຊິມາເອົາຕາມສະຖານີ 2000 2000 ກໍຖືກຕິ. ໃສ່ບັດແມ່ນບໍ່? ແມ່ນ. ໃສ່ບັດແຄັບເລີຍໂລດແມ່ນບໍ່? ເຮັດແບບຊິມໂທລະສັບນີ້ແຫຼະ. ເອີ BRT ໄຟຟ້າເລີຍເນາະ. ບໍ່ໄດ້ໃຊ້ເງິນເບິດ. ບໍ່ແມ່ນ ບັດເດບິດ ບັດເຄຣດິດແທັບໄດ້ຕົວະ. ແມ່ນ ແຕະກ່ອງດຳ. ບັດມີເງິນແຕະເລີຍໂລດຕົວະ. ແມ່ນ. ເອີ ລະບາດນີ້ຜູ້ໃດບໍ່ມີບັດອັນນັ້ນກໍໃຊ້ອັນ ເພິ່ນຊິຂາຍບັດຢູ່ນຳແຕ່ລະສະຖານີຕະຫຼາດເຊົ້າ ໄປກາດເອົາ ປະຕູໄຊຫັ້ນ. ຢູ່ດົງໂດກ ຢູ່ນຳຮ້ານສັບພະສິນຄ້າມີ. ໂອ້ ໂອ້ ບໍ່ຄັກແນວນັ້ນນະ ເຂົາໃຊ້ເອົາໂລດ. ເອົາ BRT ສວນໄດ້ຊະບໍ່ເສັ້ນນີ້? ໂອ້ຍ ນັກເລງນະ. ໂອ້ ນັກເລງມີເລນ BRT ສະເພາະ. ໂອ້ ຄັກອີ່ຫຼີຊັ້ນນະ. ເອີ ນັກເລງ BRT ເພິ່ນວ່າເດີອັນນີ້. ເອົານີ້ບໍ່ ເຈົ້າລົງນີ້ບໍ່? ຮະ? ລົງນີ້ບໍ່? ເອີ ລົງນີ້ກໍໄດ້. ວັດສີສະເກດ ຫໍພະແກ້ວ ໄດ້ສອງວັດ. ໄດ້ ໄດ້ ລົງສີສະເກດນີ້ແຫຼະ. ເອົາຢູ່ຮົ່ມນີ້ເນາະ ຢ້ານຮ້ອນແດ່. ເອີ ເພິ່ນເປັນຄົນໃຈດີນະ ເຂົາຢ້ານພີ່ນ້ອງເຮົາ. ແມ່ນໆ ຂອບໃຈເດີ ຂອບໃຈ ຂອບໃຈ. ເຂົາກໍຊິຖ້ານາງ ເບື້ອງຫຼັງເດີ ຂີ່ໂຄ້ງມາແຕ່ພຸ້ນ. ເອີ ໂອເຄ ຂອບໃຈ. ໂອ້ ຂີ່ລົດເມ BRT ນຳກັນ ແຕ່ວ່າຄົນລະຄັນ. ເດີ ໂຊກດີປີໃໝ່. ໂຊກດີປີໃໝ່ເດີ. ວ່າລະເຮົາຊິໄປໄດ້ບໍ່? ຊິໄປຫານີ້ ຕາມລົດຕາມ ໂຕນັ້ນແມ່ນລົດຊິເກີດກິນ. ໝໍນີ້ມັນມານຳກົ້ນເຮົາ ມັນ ແຕ່ມັນບໍ່ໄດ້ຈອດເອົາຄົນເນາະ ກໍຕຸ້ຍກົ້ນຂີ້ກົ້ນມາຕະຫຼອດເລີຍ ຂ້າງຫຼັງເຮົານີ້ນະ. ແຕ່ສີເກີດເຂົ້າມາກໍຮອດພີ້ຫວາ? ແມ່ນແທ້ເດ້ ໄປຂີ່ລົດສີເກີດ. ລົງໃສກໍໄດ້ຫວາ? ບໍ່ ເພິ່ນຊິຈອດເປັນແຕ່ລະສະຖານີ ບ່ອນ ມັນຈະມີບ່ອນຈອດໄດ້ເດີ. ມີແຕ່ບ່ອນເຂົາແຕ້ມເສັ້ນ. ແມ່ນ. ແຕ້ມສີຟ້າ. ບໍ່ ກໍຈະແຕ້ມເສັ້ນສີຟ້າ ຈອດໄດ້ເພິ່ນວ່າ. ແຕ່ ວ່າເພິ່ນບໍ່ໄດ້ສ້າງສະຖານີ ເພາະວ່າມັນແອອັດ. ບາດນີ້ເຮົາລົງກັບມາເນາະ ມາທາງນີ້. ແຕ່ວ່າລົງຍາກ ລົງມາຈັ່ງມາ ເພາະວ່າມັນຢູ່ກາງເຄິ່ງ. ແມ່ນ. ໄດ້ເອົາໃຈໃສ່ໜຶ່ງ ເພາະລົງໄປລົງທາງຊ້າຍແລ້ວ ເພາະມັນຢູ່ປະມານ ລົງໄປນີ້. ສວນເລີຍ. ຈິງເຂົາໃຫ້ກັນແລ່ນເສັ້ນສຸດເລີຍ ລົດອັນນີ້ນະ. ລົດທົ່ວໄປຕ້ອງແລ່ນເນາະ. ແມ່ນ ລົດທົ່ວໄປຕ້ອງແລ່ນເສັ້ນທີ່ແຕ້ມເຫຼືອງຫັ້ນ. ຕົວສອງເລນນີ້ນີ້ແມ່ນເລນ BRT ເລນນີ້ນີ້ເຮົາຊິຂຶ້ນ ແລະ ເລນນີ້ແມ່ນເລນລົງ. ແມ່ນ ມື້ນີ້ກໍຫາກັນແລ່ນມື້ທຳອິດເດ້ເນາະ ເສັ້ນນີ້. ເສັ້ນຟ້ານັ້ນເຂົາເຈົ້າເອົາໄວ້ຈອດລົດລະຫັ້ນ. ຈອດລົດ ແຖວນີ້ມັນສັ້ນ ໄລຍະສັ້ນນີ້ ແຕ້ມເສັ້ນລວດເລີຍນະ ແຕ້ມນີ້ນະ ສີຟ້າເລີຍ. ເລນທົ່ວໄປລົດຈອດເບິດລະ. ແຕ່ກ່ອນເຮົາບໍ່ໄດ້ຢູ່ ແຕ່ຕອນເຮົາໄປແລ້ວ ຫຼືມາແລ້ວ. ແຕ່ກ່ອນເພິ່ນເຮັດທາງຂຶ້ນທາງລົງມັນສະບາຍເດ້ ແຖວນີ້ນະ. ແມ່ນ. ມີລະບຽບນີ້ເຮັດສວນໄດ້ນີ້ ໂອ້ຍ. ແຕ່ກີ້ຂຶ້ນລົງໄດ້. ໃຄ ຄູເວນີ້ຍາກ ທາງຕັດທາງຊອຍ. ຕົວນີ້ແຫຼະນີ້ມັນ ເນຍ ແບບນີ້ແຫຼະ ຄັນຈອດກໍໄປບໍ່ໄດ້ເລີຍ. ເອີ ຄັນຈອດກໍໄປບໍ່ໄດ້ເລີຍ. ທາງຊ້າຍກັບຂວາຈອດເບິດ. ແມ່ນ ຈອດທາງຊ້າຍທາງຂວາກະລົດກໍໄປບໍ່ໄດ້ເນາະ. BRT ກໍໄປບໍ່ໄດ້ ລົດທົ່ວໄປກໍຍັງໄປບໍ່ໄດ້. ຈອດລົດແນວນີ້ ບໍ່ໄດ້ເບິ່ງເດ້ ບໍ່ໄດ້ເບິ່ງເດ້. ເຈົ້າກໍເຫັນຢູ່ໃນລົດເຮົາມາແຕ່ກໍ ບໍ່ໄດ້ເບິ່ງເດ້. ມັນຮ້ານອາຫານຫຼາຍໂພດ. ແມ່ນ. ຮ້ານກິນຮ້ານອາຫານ. ກຳລັງຊິລົງລົດ. ເຮົາເຄີຍຫຼິ້ນເຄີຍກິນຢູ່ແຖວນີ້ ບັດນີ້ມາມັນຕັດບົດບາດດຽວນີ້. ເຫັນຄັນທາງໜ້າ. ຄັນທາງໜ້າກໍຈອດເລີຍ. ດຽວເອົາກ້ອງຂຶ້ນ ບໍ່ເຫັນປ້າຍເລີຍ. ເຫັນປ້າຍເລີຍ. ຄືແບບນີ້ ແກ້ໄຂລົດຈອດ ແບບນີ້ ແບບນີ້ນີ້ຈອດທັງສອງຂ້າງທາງເລີຍ ທາງກາງໄປຍາກເລີຍ. ຄືວ່າແກ້ໄຂຕົວນີ້ບັນຫາຕົ້ນຕໍ ຕົ້ນຕໍແລ້ວແຫຼະ ລົດຈອດ ຈອດທັງຊ້າຍທັງຂວາເລີຍ ໄປໄດ້ແຕ່ເລນດຽວ. ຈອດແອບຊິ ບໍ່ມີບັນຫາຫຼອກ. ທັນການຢູ່ ອັນບໍລິຫານຈັດສັນເວລາໃໝ່ ກະຊິທັນຢູ່ ຈັດສັນເວລາດີໆ ເປັນການ 15 ນາທີຈາກນີ້ ໂອ້ຍ ເບິດແຕ່ຢູ່ພຸ້ນພະເນົາພີ້. ເອີ ຂ້ອຍວ່າມັນຕ້ອງຊົ່ວໂມງພຸ້ນ. ດຽວມື້ອື່ນເຮົາໄປຂີ່ລົດຍາວໄປດຽວບໍ? ຕັ້ງແຕ່ນີ້ໄປ ແຕ່ຈອມພະງຸ່ນໄປຮອດດົງໂດກເລີຍ. ຫຼືວ່າຊິຂຶ້ນໄປດົງໂດກມາ? ວ້າວ ເອົາຫວາ ແຕ່ດົງໂດກມາຫວາ? ແຕ່ກໍຕ້ອງໄປລົງຄືເກົ່າ. ບໍ່ ຂຶ້ນໄປຈອມພະງຸ່ນໄປເລີຍ. ເອີ ແຕ່ເຮົາອາດຈະໄລຟ໌ສົດຈາກອັນ ອໍ ແຕ່ດົງໂດກມາເນາະ ແລ້ວຂີ່ລົດຍາວມາພີ້ເລີຍ. ກ້ວຍໃສ? ນີ້ກໍສະຖານີ. ກ້ວຍຂອງລາວອະ ກ້ວຍ ລືມກ້ວຍ ນ້ອງ ລືມໝາກກ້ວຍ ເມືອເຮືອນເມຍວ່າຊິຈີ່ຊະ. ລືມໝາກກ້ວຍ ກ້ວຍມັນມືເປົ່າ. ຕອນຂາໄປອະທິບາຍເສັ້ນທາງ ບັດຂາກັບມັນພັດອະທິບາຍປີດອີກແນວໜຶ່ງ ຄືອັນທາງຂຶ້ນຊີ້ນີ້. ມັນແລ່ນໃສ່ເຮົາເລີຍ. ເອີ ບໍ່ໄດ້ ແຄ່ນັ້ນແຫຼະ. ບໍ່ ຄັນອັນນັ້ນມາ ເຈົ້າກໍເຮັດຜິດກົດຈະລາຈອນ. ຄັນຊາວຂ້ອຍນະ ຂ້ອຍມາປ່ຽນໃໝ່ອັນນີ້ ລົງນຳໝູ່ ຂຶ້ນນຳໝູ່ ຂຶ້ນນຳໝູ່. ມັນສະດວກກວ່າ ເອົາເລນໜຶ່ງຂອງມັນເລີຍກັບນັ້ນ ເສັ້ນສີທອງນະ ມັນລົງລັກໜຶ່ງຄືເຮົາຄືເກົ່າ ເຮົາແລ່ນໄດ້ສອງເລນ ລົດທົ່ວໄປນະ. ໂດຍ. ເຮົາແລ່ນເລນດຽວ ອັນນີ້ມາສວນກັນຢູ່ນີ້ ໂອ້ຍ ແມ່ນຢູ່ວ່າອອກແບບດົນແລ້ວ ແຕ່ວ່າອອກແບບບໍ່ຖືກກັບບ້ານເຮົາ ກໍປ່ຽນໃໝ່ກໍໄດ້. ແຕ່ເກີບນີ້ຍັງປ່ຽນໃໝ່ໄດ້ ຖ້າມີເກີບນີ້ສະບາຍ ແລ້ວກໍລົງມືເລີຍຄົນສອງຄົນ ຖ້າລົງກັນເລີຍ ມາຕະຫຼາດເມຍເລີຍ ເມຍຮ້າຍແລ້ວກໍລົງໄປ ບໍ່ລືມເບິ່ງເກີບ ໂຄ້ງກໍລົງມາ ໄປຕາມເສັ້ນທາງ ອອກລົງໄປຢູ່ເນາະ. ແມ່ນ. ເຈົ້າກໍມານັ່ງພີ້. ມັນກວ່າທຳມະດາຂຶ້ນມາເສັ້ນນີ້ເລີຍ ປັບ ລົງເສັ້ນນັ້ນນະ. ນ້ອງງໍແງ ນ້ອງກິນບໍ່? ເອີ ລົງນີ້ຫວາ? ໂດຍ ແມ່ນແຫຼະ ລົງຈາກຟ້າງຸ່ມ. ລົງອີ່ຫຍັງ? ລົງໄປການ ໄປເບິ່ງຈາກຟ້າງຸ່ມກ່ອນເດ. ຍ່າງໄປໜ້ອຍໜຶ່ງເອົາກໍໄດ້. ມີຂີ້ລັກ ພາກັນໂຫ ລົງໄປບັກຫຼາຍ ໃຫ້ເຫຼືອທີ່ຂ້ອຍດຽວ. ດຽວ ຍັງບໍ່ຮູ້ເລີຍ. ແມ່ນ. ຍັງບໍ່ຮູ້ເລີຍ. ເຮົາກໍຫາກະຊິຮູ້ຫວ່າງໜຶ່ງນີ້ແຫຼະ. ແມ່ນ ໃຈເດີ. ນົມ ມັນກໍເປັນ ເມື່ອກີ້ນີ້ເຮົາກໍພາໄປຂີ່ໄປແຕ່ເຈົ້າຟ້າງຸ່ມໄປຫາຕະຫຼາດເຊົ້າ ແຕ່ຕະຫຼາດເຊົ້າມາເຈົ້າຟ້າງຸ່ມ. ຢູ່ໃນໄລຟ໌ສົດເຮົາກໍເຫັນວ່າການສັນຈອນຢູ່ບາງເສັ້ນທາງເນາະ ຍັງມີຄວາມສັບສົນຢູ່ ອາດຈະເປັນເນື່ອງຈາກມື້ນີ້ເປັນມື້ທຳອິດເນາະ ທີ່ວ່າເພິ່ນເປີດແລ່ນສາຍນີ້ ກະຫຼາຍຄົນກະຍັງສັບສົນເນາະ ຍັງມີລົດຫຼາຍຄັນມາຈອດຢູ່ເລນ BRT ແລ້ວກະມາຂີ່ຢູ່ເລນ BRT. ໃນອະນາຄົດອາດຈະເປັນລະບຽບກວ່ານີ້ເນາະ. ສຳລັບມື້ນີ້ເຮົາກະຕ້ອງຂໍລາໄປກ່ອນເນາະ. ສະບາຍດີທຸກຄົນ.